ກະຊວງຍຸຕິທຳ ຈັດພິທີປາຖະກະຖາວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ ແລະ ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ ເພື່ອສືບຕໍ່ຮ່ຳຮຽນເອົາແບບຢ່າງຄຸນສົມບັດສິນທຳປະຕິວັດ, ຄວາມເດັດດ່ຽວໜຽວແໜ້ນ, ນ້ຳໃຈເສຍສະຫຼະຂອງຜູ້ນຳແສນເຄົາລົບຮັກ. ພິທີຈັດຂຶ້ນໃນວັນທີ 25 ພະຈິກ 2025 ໂດຍການເປັນປະທານຂອງສະຫາຍ ຄຳພັນ ບຸນພາຄົມ ຮອງລັດຖະມົນຕີກະຊວງຍຸຕິທຳ, ມີຄະນະປະຈຳພັກກະຊວງ, ຄະນະບໍລິຫານງານພັກກະຊວງ, ພະນັກງານບຳນານ, ສະມາຊິກພັກສົມບູນ, ສຳຮອງ ແລະ ພະນັກງານລັດຖະກອນຂອງກະຊວງເຂົ້າຮ່ວມ. ສະຫາຍ ຄຳພັນ ບຸນພາຄົມ ໄດ້ປາຖະກະຖາຫວນຄືນມູນເຊື້ອອັນພິລະອາດຫານຂອງປະຊາຊົນລາວບັນດາເຜົ່າ ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ໃນພາລະກິດຕໍ່ສູ້ກູ້ຊາດ ຕ້ານການຮຸກຮານຂອງພວກຈັກກະພັດລາເມືອງຂຶ້ນ ທັງແບບເກົ່າ ແລະ ແບບໃໝ່ ຈົນສາມາດປົດປ່ອຍປະເທດຊາດ ແລະ ຍາດເອົາເອກະລາດມາໄດ້ຢ່າງມີໄຊ ແລະ ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ ປີ 1975. ຫຼັງຈາກນັ້ນ, ສະຫາຍ ນາງ ສີສຸດາ ໂສພາວັນດີ ຫົວໜ້າກົມໂຄສະນາເຜີຍແຜ່ກົດໝາຍ ກໍໄດ້ຫວນຄືນວັນຄ້າຍວັນເກີດປະທານໄກສອນ ພົມວິຫານ, ຊຶ່ງກ່ອນອື່ນສະຫາຍໄດ້ຍົກໃຫ້ເຫັນເຖິງຊີວິດ ແລະ ຜົນງານ, ຄຸນງາມຄວາມດີ ໃນການເຄື່ອນໄຫວຕໍ່ສູ້ກູ້ຊາດຂອງປະທານໄກສອນ ພົມວິຫານ. ປະທານໄກສອນ ພົມວິຫານ ແມ່ນນັກຮັກຊາດຜູ້ຍິ່ງໃຫຍ່, ແມ່ນລູກຜູ້ປະເສີດ ແລະ ເປັນຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນລາວບັນດາເຜົ່າ. ເພິ່ນເປັນຜູ້ນຳສູງສຸດຂອງການປະຕິວັດລາວ ທີ່ມີຄວາມປີຊາສາມາດ, ມີຄວາມສະຫຼາດຫຼັກແຫຼມ, ມີພິບໄວອັນແຫຼມຄົມ, ມີນ້ຳໃຈຕໍ່ສູ້ເດັດດ່ຽວໜຽວແໜ້ນ, ເປັນນັກລະດົມຂົນຂວາຍ, ເປັນຜູ້ນຳທີ່ມີຄຸນສົມບັດສິນທຳປະຕິວັດທີ່ສູງສົ່ງ, ມີທັດສະນະມະຫາຊົນກວ້າງຂວາງ, ດຳລົງຊີວິດແບບລຽບງ່າຍ, ບໍລິສຸດປອດໃສ. ພ້ອມກັນນີ້, ໃນພິທີກໍໄດ້ມີການປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ຄະນະພັກ, ຄະນະນຳກະຊວງ, ພະນັກງານອາວຸໂສບຳນານ ແລະ ພະນັກງານລັດຖະກອນຂອງກະຊວງຍຸຕິທຳ, ຊຶ່ງໃຫ້ກຽດມອບໂດຍ ສະຫາຍ ຄຳພັນ ບຸນພາຄົມ ຮອງເລຂາຄະນະບໍລິຫານງານພັກກະຊວງ, ຮອງລັດຖະມົນຕີກະຊວງຍຸຕິທຳ ແລະ ສະຫາຍ ນາງ ສີສຸດາ ໂສພາວັນດີ ຄະນະປະຈຳພັກກະຊວງ, ຫົວໜ້າກົມໂຄສະນາເຜີຍແຜ່ກົດໝາຍ. ໃນຕອນທ້າຍພິທີ, ສະຫາຍ ຄຳພັນ ບຸນພາຄົມ ກໍໄດ້ເນັ້ນໜັກໃຫ້ສະມາຊິກພັກ, ພະນັກງານລັດຖະກອນຂອງກະຊວງຍຸຕິທຳ ຈົ່ງໄດ້ສືບຕໍ່ຮ່ຳຮຽນເອົາແບບຢ່າງຄຸນສົມບັດສິນທຳປະຕິວັດ, ຄວາມເດັດດ່ຽວໜຽວແໜ້ນ, ນ້ຳໃຈເສຍສະຫຼະ ເພື່ອປະເທດຊາດ, ເພື່ອປະຊາຊົນຂອງປະທານໄກສອນ ພົມວິຫານ ແລະ ພ້ອມກັນຕັ້ງໜ້າປະຕິບັດສອງໜ້າທີ່ຍຸດທະສາດຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ມັ່ງຄັ່ງເຂັ້ມແຂງ, ປະຊາຊົນຮັ່ງມີຜາສຸກ, ສັງຄົມມີຄວາມຍຸຕິທຳ ແລະ ສີວິໄລ.